ຫຼັງຈາກສອງມື້ຜ່ານໄປ ລູກປາເລີ່ມອອກລະ ເຫັນບໍ່? ໂຕນ້ອຍໆ. ໂຕນີ້ແມ່ປາທີ່ເກີດລູກ ຈ່ອຍໆເລີຍ. ຫຼັງຈາກທີ່ເກີດລູກແລ້ວ ເຮົາເອົາແມ່ປາອອກ ໄປໄວ້ອ່າງລວມຄືເກົ່າ ແລະ ອີກສອງມື້ເຮົາຈະມາເກືອລູກປາ. ຊຸດນີ້ເປັນແມ່ຫົວສາວ ລູກບໍ່ໄດ້ຫຼາຍປານໃດ ປະມານ 30 ປາຍໂຕ. ລູກຟູເລດ. ອີກສອງມື້ເຮົາຈະເອົາໃຫ້ເກືອອະນຸບານລູກປາ.